ສະບາຍດີ. ກອດໄດ້ບໍ່? ຄັນຄິດຮອດກໍກອດ ກອດ ກອດເອື້ອຍຕຸ້ມເດີ ກອດ ກອດເອື້ອຍຕຸ້ມຊິເມືອປະເດ້ລູກ. ກອດໂລດ ກອດໂລດ. ກອດບໍ່ເປັນ ເປັນອາຍ. ນີ້ກອດມານີ້ລູກ ກອດເອື້ອຍມານີ້ ຄິດຮອດນະ ກອດແບບນີ້ ກອດແບບນີ້ ນ້ອງກອດເອື້ອຍນີ້ເດີ. ສະບາຍດີພີ່ນ້ອງເບິດສຸຜູ້ສຸຄົນ. ມື້ນີ້ຊິໄປຫານ້ອງຕຸ້ມພີ່ນ້ອງເອີຍເນາະ. ມາຄືເກົ່າ ມາກັບກິລິ. ຝາກຕິດຕາມໄວ້ເດີພີ່ນ້ອງເນາະ ເພາະວ່າດຽວຊິພານ້ອງຕຸ້ມໄປນີ້ແຫຼະ ມັນບໍ່ຮູ້ວ່າຊິໄປໃສກ່ອນ ໄປກິນ ຫຼືວ່າຊິມາສົ່ງເພິ່ນ. ຫຼັງຈາກທີ່ມື້ວານນີ້ນັ່ງຄຸຍກັບນ້ອງກະສຽງບໍ່ເຂົ້າ ຖ່າຍຄລິບມື້ວານນີ້ ສຽງບໍ່ແຮງເທົ່າໃດເນາະ ໄມບໍ່ເຂົ້າ. ແນວໃດກໍຝາກຕິດຕາມແດ່ ມື້ນີ້ຊິພາເພິ່ນໄປເລາະ ແລ້ວກໍຊິມາສົ່ງເພິ່ນເລີຍເນາະ. ຈັກກໍວ່າລັກເມືອກ່ອນແລ້ວບໍ່ຈັກມື້ວານນີ້. ຈັກວ່າ ຜົວເພິ່ນຈັກເມືອແຕ່ວານ ຈັກເມືອ ຈັກເມືອຢູ່. ບໍ່ ລາວແບບຄ້າຍໆວ່າ ລາວຕິດໝູ່ເດ້ ໝູ່ລາວຫຼາຍຢູ່ພຸ້ນ. ຜູ້ຊາຍເຮົາເຂົ້າໃຈດີວ່າຜູ້ຊາຍນັ້ນ ອີ່ຫຍັງກໍຕາມນະ ສ່ວນຫຼາຍມັນຈະເປັນແບບເລື່ອງໝູ່ເລື່ອງຫຍັງໃນນີ້ແຫຼະ. ເລື່ອງຄອບຄົວນັ້ນກໍສົນໃຈຢູ່ ແຕ່ວ່າຫາກຢາກເລື່ອງໝູ່ນຳແດ່ຫຼາຍກວ່າ. ລາວພັດບໍ່ຢາກເມືອຕິ ມາດົນໆມາເທື່ອໜຶ່ງ ມາຢາມບ້ານເນາະ. ດົນໆມາຢາມບ້ານ ຜົວຢາກເມືອ ຜົວພັດຢາກເມືອ. ແຕ່ວ່າເຮົາກໍເອົາຕາມຄວາມຖືກຕ້ອງເດ້ ທຳມະດາກໍລາວມາກໍຕ້ອງມານອນບ້ານລາວຈັກຄືນໜຶ່ງ ແມ່ນ ຊີ້ນະ. ລາວກໍເມື່ອຍ ເຮົາສີດຢາເດ້ ໝໍສີດຢາໃຫ້ລາວ ໝໍສີດຢາໃຫ້ລາວ ແລ້ວພໍດີມາ ສີດຢາທັງເຈາະເລືອດ. ຊຸບໍ່ໄດ້ຕີກັນຕິມື້ຄືນນີ້? ບໍ່. ໂອ້ ເຮີ້ຍ ມາຢູ່ຮົ່ມເດ້ນ້ອງຕຸ້ມ. ເອົາມາຢູ່ຮົ່ມຕິ. ອີຫຍັງເມຍຄືໄຫ້ນີ້ ເຮັດຫຍັງ ເວົ້າຫຍັງໃຫ້ເມຍ? ຮະ? ຮ້ອນ ມັນເມຍໄຫ້ບໍ່? ເມຍໂຕໄຫ້ ບໍ່ໄດ້ໄຫ້ບໍ່? ເຈົ້າເດ້ບໍ່ໄດ້ໄຫ້ ຄິດຢາກເມືອບ້ານບໍ່ຄືນນີ້? ບໍ່ໄດ້ໄຫ້. ອັນນັ້ນເອີ້ນຂ້ອຍວ່າສ່ຽວ ສ່ຽວ ຢາກເມືອບໍ່ໄດ້ ໄດ້ເມືອປະເມຍບໍ່ໄດ້. ນັ່ງ ນັ່ງ ເອົານັ່ງ ເອີ້ນລູກນັ່ງ. ກິນແລ້ວເຂົ້າ ໄດ້ຫຍັງກິນ? ເຂົ້າຕົ້ມ ໄດ້ຫຍັງກິນລະ? ກິນເຄື່ອງໂຕຊື້ມາມື້ວານນີ້. ປີ້ງຕັບບໍ່? ກິນປີ້ງຕັບ. ເປັນຈັ່ງໃດ ເຈົ້າກິນຢູ່ບໍ່ໝາກໄມ້ໝາກຕອງນະ? ມີແຮງບໍ່ບັດນີ້? ເຕະຜົວມຶງດູ ຍົກຂາຊ້າຍເບິ່ງດູລະ. ແຕ່ຫຍອກລາວ ລາວກໍຍິ້ມແດ່ພີ່ນ້ອງເນາະ. ຄັນບໍ່ຫຍອກລາວ ແບບວ່າຄົນເຮົາເວລາມີເລື່ອງລາວມັນຊິຄຽດເດ້ ມີຄວາມຄຽດ ແລ້ວມາເຈີບິລລີນີ້ຫຍຸ້ງເລີຍແຫຼະ ຂ້ອຍຫຍອກນີ້ພີ່ນ້ອງເອີຍ ຫົວຈົນນ້ຳລາຍຢາກເຫີຍພຸ້ນແຫຼະ. ຊິເມືອບໍ່ ຫຼືວ່ານອນອີກມື້ໜຶ່ງບໍ່? ຮະ? ຢາກເມືອແລ້ວມື້ນີ້. ແມ່ນ ຢາກເມືອມື້ນີ້ເລີຍ. ມື້ນີ້ເລີຍ ມື້ອື່ນກ່ອນກໍໄດ້. ໂອ້ ບິລລີເພິ່ນຫຍອກ ໄດ້ເມືອຢູ່ດອກ. ເມືອກະຢ່າເນາະ ຢູ່ພີ້ເລີຍຊະເນາະ. ຮະ? ພີ່ນ້ອງ ເຫື່ອເພິ່ນ ໂອ້ ເພິ່ນຮ້ອນ. ຜົວເພິ່ນຢາກເມືອ ຄັນແນວນີ້ ສັງເກດງ່າຍ ເວລາເພິ່ນເວົ້າແລ້ວ ທ້ອງເພິ່ນກໍໃຫຍ່ແລ້ວ 6 ເດືອນ ຂ້ອຍໄລ່ເບິ່ງວານນີ້ ພາເພິ່ນໄປຫາໝໍ. ນ້ອງກວາງນີ້ຢາກເມືອເດ້ ບອກເມຍແຕ່ເຊົ້າພຸ້ນແຫຼະ. ພໍ່ກັບແມ່ເຈົ້າໄປໃສນີ້? ເພິ່ນນອນບໍ່? ບໍ່ ເຮືອນ. ເພິ່ນນັ່ງຢູ່ຕາລາງບໍ່? ນັ້ນແຫຼະ. ເຈົ້າເວົ້ານັ້ນນະ ບໍ່ ບໍ່ໄດ້ຮ້າຍບໍ່? ບໍ່ໄດ້ຮ້າຍ. ຢ່າໄປຮ້າຍລາວເດ້. ນັ້ນແຫຼະ. ມື້ວານນີ້ຫັ້ນ ຫ້າມຮ້າຍເດັດຂາດ ຕ້ອງເອົາໃຈເດ້. ແມ່ນ. ເອົາໃຈເດ້ຄົນທ້ອງ. ເຂົາເຈົ້າຖຽງກັນມື້ວານນີ້ ຖຽງກັນນັ້ນເລື່ອງຢາກເມືອບໍ່ຢາກເມືອນີ້ແຫຼະ. ພໍດີເຮົາພັດຟັງພາສາອອກບັດນີ້ ເວົ້າກັນເພິ່ນຢາກຕົວະ ເຮົາກໍຕົວະບໍ່ໄດ້ບັດນີ້. ເຮົາກໍເຮັດງຽບໆຢູ່ເລີຍມື້ວານນີ້. ເອົ້າ ທາງແມ່ກັບພໍ່ເພິ່ນກໍຢູ່ເຮືອນຫຼັງພຸ້ນພີ່ນ້ອງເອີຍ. ຕອນນີ້ພີ່ນ້ອງເນາະ ເຮືອນພີ່ນ້ອງ. ມີແຕ່ວ່າເຈົ້າຊິໄປກິນເຂົ້າບໍ່? ຢາກກິນຫຍັງບໍ່? ກິນເຝີບໍ່? ຢາກໄປຊື້ເກີບ. ລືມ. ຢາກໄດ້ເກີບ. ມາພີ້ກ່ອນເຈົ້າອະ ເອົາມາໃຫ້ຜົວເຈົ້າເວົ້າດູ. ຊື້ເກີບ ເພິ່ນຢາກໄດ້ເກີບ. ລືມແລ້ວຊື້ເກີບ. ທາງໃຫ້ເວົ້າເດີ ຄືຊຸມອ້າຍຜູ້ມາກໍ ອ້າຍກໍບໍ່ສະບາຍໃຈເດ້. ບັດນີ້ຄື FC ເພິ່ນເບິ່ງມັນກໍບໍ່ສະບາຍໃຈ ເວລາເຮົາຜິດຖຽງກັນ. ສອງມາ ເວລາຜູ້ໃຫຍ່ເພິ່ນເອົາເຄື່ອງເອົາຂອງ ເອົາຫຍັງກໍຕາມເພິ່ນເອົາໃຫ້ ເພິ່ນຊື້ໃຫ້ ກະບໍ່ໃຫ້ເວົ້າວ່າຂອງເຈົ້າຂອງຂ້ອຍ ໃຊ້ຂອງນຳກັນ. ແມ່ນ. ແລະເວລາສົມມຸດວ່າເຮົາຊິເຮັດຫຍັງກໍຖາມເມຍກ່ອນ. ສົມມຸດວ່າເງິນນຳກວາງນີ້ ກວາງຊິເອົາໄປຊື້ນັ້ນຊື້ນີ້ ກໍຕ້ອງຖາມເມຍກ່ອນ. ເມຍເອີຍ ຂ້ອຍຊິໄປຊື້ນີ້ຊື້ນີ້ເດີ. ໂດຍ ຂ້ອຍຊິໄປຊື້ຢາສູບໃຫ້ໝູ່ສູບ ຈັ່ງຊີ້ນະ ຫຼືວ່າຂ້ອຍຊື້ເຫຼົ້າໃຫ້ໝູ່ກິນ ຈັ່ງຊີ້ນະ. ຫຼືວ່າເມຍຊິເອົາໄປຊື້ນັ້ນຊື້ນີ້ ມັນນີ້ ເຈົ້າກໍຕ້ອງຖາມກັນ. ຫຼືວ່າເມຍຊິເອົາໄປຊື້ກິນ ຫຼືວ່າເຈົ້າຊິຊື້ໃນຄອບຄົວ ກໍຖາມກັນຄັກແນ່. ບໍ່ເອົາແບບວ່າແບບເຈົ້າຢາກເອົາໄປຊື້ຫຍັງແລ້ວກໍຊື້ບໍ່ໄດ້ນະ. ເຜື່ອໄວ້ນັ້ນແຫຼະ ປະຢັດໄວ້ ບັດຕອນຄອດພຸ້ນແຫຼະ. ອັນນີ້ອ້າຍເວົ້າ ໂຮມໄວ້. ເຮົາພັດບໍ່ມີແນ່ ບໍ່ຕິ. ເຂົ້າໂຮງໝໍພຸ້ນແຫຼະ. ພວກໂຕຫາຊິໄດ້ໃຊ້ເງິນຫຼາຍໄດ໋. ພາະວ່າໜຶ່ງມານີ້ເມຍໂຕກະຍັງຄອງຢູ່ ທີ່ອ້າຍເວົ້າແບບນີ້ນະ ຄັນແມ່ນວ່າມັນເປັນຜູ້ອື່ນອ້າຍກໍບໍ່ເວົ້າດອກ ແຕ່ວ່າເປັນໂຕຊື່ອ້າຍກໍເວົ້າ ເພາະວ່າໜຶ່ງມາເຮົາກໍຮູ້ຈັກກັນແລ້ວເດ້ ອ້າຍກໍຮູ້ຈັກໂຕຊື່ກວາງແລ້ວວ່າໂຕນະ ແມ່ນເນາະ ຊື່ກວາງ ແລ້ວບັດນີ້ກໍເລີຍເວົ້າ ແບບນ້ອງແບບນຸ່ງແທ້ໆແຫຼະອ້າຍເວົ້າ ແຕ່ວ່າອ້າຍນະເປັນຄົນທີ່ວ່າເວົ້າແຂງ ແລະອ້າຍເວົ້າບໍ່ມ່ວນ ແຕ່ອ້າຍເວົ້າຕົງ ແຕ່ວ່າສຳລັບບາງຄົນເພິ່ນກໍຊິບໍ່ມັກ ແຕ່ວ່າອ້າຍເວົ້ານີ້ ອ້າຍສອນໂຕ ບໍ່ແມ່ນວ່າຮ້າຍ ໃຫ້ໂຕຮູ້ຈັກປະຢັດແບບອັນນີ້ແຫຼະ ຄືອັນນີ້ແຫຼະ ຄັນສົມມຸດອ້າຍບໍ່ເວົ້າ ເອົາປຶບ ແບບສົມມຸດວ່າມີຄົນເພິ່ນເອົາເງິນໃຫ້ຈັ່ງຊີ້ນະ ໂຕກໍໄປຊື້ນັ້ນຊື້ນີ້ ບັດຍາດເຂົ້າມາ ເມຍຊິອອກລູກເຈັບທ້ອງ ໝົດແລ້ວຫັ້ນນະ. ແມ່ນ ແມ່ນ ຄວາມບ່າວບຸນລິເພິ່ນເວົ້າ. ແມ່ນ. ແລ້ວກໍບອກບໍ່ໃຫ້ຜິດກັນ. ໂດຍ. ມີແຕ່ຊິໃຫ້ນ້ອງຕຸ້ມນີ້ແຫຼະ ພີ່ນ້ອງເນາະ ໄປຄອບທັງພໍ່ກັບແມ່ເນາະ ກັບນ້ອງກວາງ. ແມ່ນ. ເຈົ້າໄດ້ຄອບເພິ່ນຢູ່ບໍ່ມື້ຄືນນີ້ນອນນະ? ເວົ້ານຳກັນກັບເພິ່ນຢູ່ບໍ່? ເພິ່ນວ່າແນວໃດ ພໍ່ເຖົ້າວ່າແນວໃດ? ໃຜເຮັດກິນມື້ຄືນນີ້ ເຮັດແນວກິນ? ແມ່ເມຍຂ້ອຍ. ແມ່ເມຍເຈົ້າ. ໂດຍ. ແມ່ເຖົ້າ ເຮັດກິນໃຫ້ກິນພຸ້ນ. ໂອ້ ໂອ້ ເປັນເລື່ອງແລ້ວ ເຈົ້າແບບດຽວກັບຂ້ອຍແລ້ວ ເຈົ້ານະແມ່ເຖົ້າເຮັດແນວກິນໃຫ້ກິນ ຂ້ອຍຄືກັນ. ອັນນັ້ນພີ່ນ້ອງບໍ່ ຫຼືໃຜນະ? ນ້ອງ. ຮະ? ນ້ອງຜູ້ນີ້ບໍ່? ນີ້. ນ້ອງ. ມາພີ້ໄດ້ບໍ່? ລາວມາຢູ່ບໍ່? ຕຸ້ມ ເອີ້ນ ເອີ້ນນ້ອງຕຸ້ມ. ເອີ້ນມາພີ້ລະ ຢ້ານບໍ່? ຊື່ຫຍັງເກາະ? ເຕີບປານໃດ ເຕີບປານໃດ. ໃຫ້ເພິ່ນມາພີ່ນ້ອງ ນ້ອງສາວນ້ອງຕຸ້ມ. ນ້ອງສາວນ້ອງຕຸ້ມ. ຢືນຂ້າງນ້ອງຕຸ້ມກໍໄດ້. ໂອ້ ໂຕກັນເນາະ. ສະບາຍດີ. ພ້ອມກັນ ເອື້ອຍຊິສູງກວ່າໜ້ອຍໜຶ່ງ. ສະບາຍດີ. ອັນນີ້ຜູ້ຕິດກັບນ້ອງຕຸ້ມນີ້ບໍ່? ແມ່ນ. ອັນນີ້ຕຸ້ມບໍ່? ອັນນີ້ຫຍັງເນາະ? ກະລົງ. ກະລົງ. ແມ່ນ. ກະລົງເນາະ. ແມ່ນ. ກະລົງນີ້ພາສາເຂົາເຈົ້ານີ້ແປວ່າກະລົງເນາະ. ເບິ່ງ ຄິດກ່ອນເນາະ. ກະລົງນີ້ທຳມະດາຜູ້ນີ້ຊິໄດ້ໄປຢູ່ບ້ານກະລຸກເນາະ. ຜູ້ນີ້ກະລົງນີ້ ຄັນໄດ້ໄປຢູ່ບ້ານກະລຸກນີ້ຄັກເລີຍ. ເຂົ້າກັນເລີຍເບາະຊື່ນະ. ອີຫຼ້າ ເຈົ້າເຂົ້າໂຮງຮຽນຢູ່ບໍ່? ບໍ່ໄດ້ເຂົ້າ. ໂອ້ ເຈົ້າຈັກປີແລ້ວນີ້ຮະ? ມານັ່ງ ຕົ້ມ ຕົ້ມ ເພ ອາຍຸເພ ຖາມນີ້ ຈັກປີແລ້ວນ້ອງເຈົ້ານີ້? ບໍ່ຮູ້ບໍ່ອາຍຸ? ບໍ່ຮູ້ອາຍຸ. ອັນນີ້ຄັນນີ້ 14 ອັນນີ້ກໍປະມານ 13 ແຕ່ວ່າຜູ້ນີ້ກໍເບິ່ງຄືຜູ້ນີ້ເປັນເອື້ອຍເນາະ ຜູ້ນີ້ແກ່ກວ່າເນາະ. ແມ່ນ ເບິ່ງຄື ຫຼືວ່າຈື່ຜິດບໍ່ແມ່ເອີຍ? ສະບາຍດີເດີທາງພໍ່ ອັນ ມາໂຮມໄດ້ບໍ່ໜ້ອຍໜຶ່ງ? ອັນ ມາພີ້ກ່ອນເດີ ພໍດີຊິເອົາລູກສາວຈະມາສົ່ງແລ້ວໄດ໋ນີ້ໄດ໋. ຜູ້ຕິດນ້ອງຕຸ້ມແລ້ວນີ້ ປະມານໄລ່ເລ່ຍກັນແລ້ວ ຄັນນ້ອງຕຸ້ມ 13 ກໍປະມານ 12 ນ້ອງ ແມ່ນເນາະ ຊິບໍ່ລື່ນກັນດອກ ປະມານປີ. ເອົາ ເອົາໄມ້ມາໃຫ້ອ້າຍມາ ຊິໃຫ້ທາງພໍ່ເຖົ້າເຈົ້າເວົ້າ ຄົບຄອບຄົວເລີຍບັດນີ້. ສະບາຍດີແມ່. ສະບາຍດີ. ເອົາມາຢືນຮົ່ມກ່ອນກັນ ມາແດດ. ອັນ ເອົາຢືນລຽງໆກັນກໍໄດ້ແມ່. ໂອ້ ໂຕເພິ່ນພໍ່ກັບແມ່ລູກນີ້ໄລ່ເລ່ຍກັນເລີຍເດີພີ່ນ້ອງ. ອັນ ມື້ນີ້ອັນວ່າຊິເມືອສົ່ງນ້ອງຕຸ້ມແລ້ວເດ້ ຈັກໜ້ອຍຊະພໍ່ ເພາະວ່າທາງນ້ອງເພິ່ນຢາກເມືອແລ້ວ ຊິພາເຂົາໄປຊື້ເກີບຊະໜ້ອຍໜຶ່ງ ແລ້ວກໍຊິເມືອສົ່ງ ນ້ອງຕຸ້ມ ຢູ່ບ້ານ. ຍິ້ມ ເມື່ອຍບໍ່ລະ? ເສຍແລ້ວຕຸ້ມໄປໃສນະ? ໂອ້ຍ ອາຍ ອາຍເນາະ. ຜູ້ນີ້ປະມານຈັກປີ ພໍຮູ້ບໍ່ອາຍຸ? ປະມານໄດ້ 12 12 ແມ່ນແຫຼະ. ນັ້ນເດ ປະມານໄລ່ເລ່ຍກັນ. 12 ປະມານ 10 ປີ 12 ປີເນາະ. ແມ່ນແຫຼະ. ປະມານ 13 ນະ ປະມານ 12 ເນາະ ແຕ່ວ່າເວົ້າບໍ່ໄດ້ ຄົນເຮົາເຂົາເຈົ້າເຮັດວຽກໜັກເນາະ. ແມ່ນ. ການໃຊ້ງານໜັກ ມັນຖືກແດດຖືກຫຍັງ ເຮັດງານຕະຫຼອດ. ຜູ້ນີ້ບໍ່ໄດ້ເຮັດແລ້ວຜູ້ນີ້ເນາະ ໄດ້ຜົວແລ້ວ. ຕະກີ້ອາໄສຕົວນີ້ແຫຼະ ຫາກິນ ອາໄສຕົວນີ້ ໄປຫາງານເຮັດງານຫຍັງ ຊື້ເຂົ້ານີ້ ນ້ອງຕຸ້ມນີ້ເນາະ. ຕຸ້ມນີ້ ໄດ້ຜົວ ໄດ້ເມຍ ໄດ້ຜົວແລ້ວ ແລ້ວ ໄປຢູ່ບ້ານຜົວ. ແມ່ນແລ້ວ ແມ່ນແລ້ວ. ຖືວ່າຜູ້ນີ້ ມີສອງຄົນນີ້ບໍ່ ລູກສາວ? ສອງຄົນນີ້. ລູກແປດຄົນ. ແປດຄົນລູກເຈົ້າ. ແມ່ນແຫຼະ. ລູກເພິ່ນດົກເລີຍເນາະ. ໂອ້ ພີ່ນ້ອງ ແປດຄົນ. ຖືວ່າຍິງສອງເນາະ. ຍິງສອງ ຍິງວ່ານະ ຜູ້ຍິງນີ້ຫ້າຄົນ. ຍິງຫ້າຄົນ. ຜູ້ຊາຍສາມ. ຜູ້ຊາຍສາມ. ແມ່ນ. ຂໍໂທດພ້ອມ. ຍັງຢູ່ໝົດບໍ່ດຽວນີ້? ຍັງຢູ່ເຮືອນ. ໄປໄທບໍ່ ຫຼືໄປໃສດຽວນີ້? ຢູ່ເຮືອນນີ້ແຫຼະ ບໍ່ເລີຍ ຍັງນ້ອຍໆນັ້ນເດ້. ອັນນີ້ກໍແມ່ນບໍ່? ນີ້ນ້ອຍໆນີ້ ຜູ້ກໍນອນຜູ້ນີ້ ບອກເລີຍເພິ່ນ ລູກລາວໄລ່ເລ່ຍນ້ອຍໆ ແມ່ນໝົດ. ຖືວ່ານ້ອງຕຸ້ມນີ້ກໍຖືວ່າຕັ້ງຊື່ຖືກແລ້ວນີ້ ຕຸ້ມອີ່ຫຼີນີ້ເນາະ ຕຸ້ມອີ່ຫຼີແລ້ວນີ້ ບໍ່ແມ່ນຕຸ້ມເລ່ນໆນະ ນ້ອງຕຸ້ມແທ້ໆແລ້ວນີ້. ຕະກີ້ກໍເຮັດງານຢູ່ຫວຽດນີ້ແຫຼະ. ເຮັດງານນຳຫວຽດບໍ່? ແມ່ນແຫຼະ. ລູກເຂີຍເພິ່ນກັບພີ່ນ້ອງເນາະ ຖືວ່າມາກໍແບບໝໍນັ້ນກໍສະໄຕແບບມາແບບວ່າຫົວດຽວກະທຽມລີບ ທາງພໍ່ເພິ່ນກໍບໍ່ໄດ້ມີຫຍັງຄືເຮົາ. ແມ່ນ ແມ່ນ. ແຕ່ຢູ່ລາວກໍຢູ່ອາໄສຢູ່ນຳທາງເອື້ອຍ ແຕ່ຢູ່ພຸ້ນນະກະ ແມ່ນແຫຼະ ອາໄສທາງເອື້ອຍພໍ່ກໍ. ຜູ້ນີ້ຫັ້ນບໍ່ໄດ້ຮຽນເນາະ ຜູ້ນີ້ເນາະ. ຮຽນອອກແລ້ວ ບໍ່ຮູ້ວ່າ 2 ເດືອນ 3 ເດືອນນີ້ໄປຮຽນອອກແລ້ວ. ເອົາ ຮຽນຮອດ ປໍໃດນະ? ຍັງບໍ່ທັນຮອດເລີຍ. ເອົາ ຍັງບໍ່ທັນຮອດເລີຍບໍ່? ຮຽນອອກ. ໄປແລ້ວ ເພິ່ນໄປແລ້ວ ອາຍ ແລ້ວ ໄປແລ້ວ ສາວໄປຫຼິ້ນ ໄປແລ້ວ ໄວແລ້ວ ອາຍ ອາຍເນາະ. ອັນທາງລູກເຂີຍນີ້ກໍໄດ້ມາພີ້ດຸຢູ່ບໍ່? ລູກເຂີຍພໍ່ນີ້ມາດຸຢູ່ບໍ່? ມື້ນີ້ແຫຼະມາ ສອງມື້ ອັນສອງເທື່ອແລ້ວມາ. ເທື່ອແລ້ວ. ເຂົາກໍທາງພຸ້ນກໍລຳບາກລຳບົນເນາະ ບໍ່ມີ ບໍ່ມີຫຍັງເລີຍ. ມັນບໍ່ມີລົດມີລາງມານັ້ນແຫຼະ ພໍ່ເພິ່ນກໍ ບໍ່ມີລົດ. ລົດຫຍັງກໍບໍ່ມີນະ. ຢືມລົດເຂົາ. ຢືມລົດເຂົາ ໄດ້ຍິນຢູ່ເພິ່ນເວົ້າວານນີ້ ຢືມລົດເຂົາ ຍາກບໍ່ຕິ ຢືມຂອງໝູ່. ເຂົາໄປວຽກກະແລ້ວ ມັນບໍ່ໄດ້ໄປ. ແມ່ນແຫຼະ ມັນຍາກແນ່ພີ່ນ້ອງເນາະ ນ້ອງກໍຢູ່ໄກແນ່ ລົດລາງກໍບໍ່ມີແນ່ ແຕ່ສະບາຍແຕ່ນ້ອງຕຸ້ມຫັ້ນແຫຼະ ໄປໃສມາໃສກໍມີຄົນໄປສົ່ງເນາະຕຸ້ມເນາະ. ມື້ວານນີ້ໄປໝໍສີດຢາໃຫ້ ໄຫ້ ມື້ວານນີ້ ໄຫ້ ໄຫ້ແນ່ກໍຊິໄຫ້ແບບວ່າໄປແນ່ ເພິ່ນກໍຄິດຢ້ານແບບບໍ່ມີເງິນຈ່າຍຄ່າຢົງຄ່າຢາ ໂຮງໝໍຕ່າງໆຫັ້ນແຫຼະ. ແບບນັ້ນແຫຼະ. ເພິ່ນກໍຄິດຄຽດ ຄິດຢ້ານແບບເຂົາຊິເອົາເງິນໄດ້ເດ້ ບໍ່ເປັນຫຍັງວ່າ ມີຜູ້ໃຫຍ່ເພິ່ນຝາກເງິນມາໃຫ້ເດ້ມື້ນັ້ນ ເຮົາກໍພາເພິ່ນໄປສີດຢາສີດຫຍັງ ກໍໄປແຈ້ງທາງຜູ້ໃຫຍ່ເພິ່ນອີກ. ແຕ່ນີ້ຫັ້ນຍັງບໍ່ທັນອຸກໃຈປານໃດ ອຸກໃຈຕົວເລື່ອງອັນຊິຄອດນີ້ ມັນໄດ້ຜ່າຄອດນີ້ ຕົວນີ້ແຫຼະ. ບັດໃກ້ຊິເກີດນະ ພໍ່ກັບແມ່ໃຫ້ເພິ່ນມາຢູ່ພີ້ເດີພໍ່. ບັດໃກ້ຊິ ມັນໃກ້ໂຮງໝໍແດ່ ແລ້ວຊິໄດ້ໃຫ້ເຂົາມາຢູ່ພີ້ເດ້ ເດັກນ້ອຍສອງຄົນ. ໃກ້ໂຮງໝໍເຊໂປນເຮົານີ້ມັນງ່າຍ. ເພາະວ່າຢູ່ພຸ້ນນະບໍ່ໄດ້ ເພາະວ່າໜຶ່ງມາແລ້ວມັນຢູ່ໄກໂຮງໝໍເດ້. ບັດນີ້ສົມມຸດວ່າ ເວົ້າເລື່ອງເດີ ຄົນເຮົາ ຄັນອອກທຳມະຊາດບໍ່ໄດ້ນີ້ ມາແລ້ວເຮົາຕ້ອງໄດ້ຜ່າອອກແຫຼະ ຢູ່ໄກແຫຼະ ອັນຕະລາຍເດ້ ເຮົາມາຮອດໂຮງໝໍເດ້. ມັນບໍ່ຄືທຳມະຊາດໄດ້ ອອກມາບາງເທື່ອມັນອອກນຳທາງນຳຫຍັງ ອັນນີ້ມັນຍາກ ຍັງນ້ອຍນະ ຍັງນ້ອຍແຮງ ນ້ອຍແບບຊິວ່າແນວໃດ ບໍ່ທັນຮອດກຳນົດເພິ່ນຊ້ຳ. ຕຸ້ມ ອີກລູກສາວເມື່ອຍບໍ່ລະ? ເມື່ອຍແລ້ວທ້ອງພີ່ນ້ອງ ທ້ອງເພິ່ນກໍເລີ່ມໃຫຍ່ຂຶ້ນ ໃຫຍ່ຂຶ້ນ. ໂດຍປະມານທິດໜຶ່ງສອງທິດແຫຼະ ໃກ້ໆແຫຼະ ໃຫ້ເຂົາມານອນຢູ່ພີ້ ເອົາເຄື່ອງຂອງມານອນພີ້. ເອົາເຄື່ອງຂອງມານອນຢູ່ນີ້ແຫຼະ. ເພາະວ່າທາງລູກເຂີຍເຈົ້າ ລາວກໍບໍ່ໄດ້ ດຽວມັນຊິຕິດ ກິນບັກເຂົ້າຫຼາມພີ່ນ້ອງ. ອັນນີ້ກໍບັກເຂົ້າຫຼາມ ນ້ອງບໍ່ເຄີຍກິນບັກເຂົ້າຫຼາມ ເກີດມາບໍ່ເຄີຍກິນບັກເຂົ້າຫຼາມພີ່ນ້ອງ. ເບິ່ງເອົາໄມ້ອອກກ່ອນ. ອັນນີ້ເຂົາຮ້ອງວ່າບັ້ງເຂົ້າຫຼາມເດີນີ້ ເຈົ້າບໍ່ເຄີຍກິນເນາະ. ໂອ້ ເຮັດບາບນ້ອງແຮງອີ່ຫຼີ ບໍ່ເຄີຍກິນບັ້ງເຂົ້າຫຼາມພີ່ນ້ອງເອີຍ. ນີ້ບັ້ງເຂົ້າຫຼາມເດີ. ຮູ້ຢູ່ບໍ່ວິທີກິນ? ເອົາກິນເບິ່ງນີ້ ຈັບເບິ່ງ. ຈັບມາລູກ. ກິນແບບນີ້ ຈັບກິນໂລດ. ເຂົ້າເຮົາແຫຼະ ເຂົາເອົາເຮັດນີ້ກະ ຈັບເອົາເລີຍ. ເພິ່ນບໍ່ເຄີຍກິນພີ່ນ້ອງເອີຍ. ແຊບບໍ່? ແຊບ. ກິນເບິ່ງກ່ອນ ເອົາກິນກ່ອນ. ຈ້າລູກ. ຫວານ ຫວານແຕ່ນ້ຳຕານ ບໍ່ມີກະທິເອີຍ. ນ້ອງຕຸ້ມເຄີຍກິນບໍ່? ຫຶ? ຊິມເບິ່ງນ້ອງຕຸ້ມ. ເປັນຈັ່ງໃດລົດຊາດ? ແຊບບໍ່? ເອົາ ມາພີ້ເບິ່ງ ບັ້ງເຂົ້າຫຼາມບາດນີ້. ຮະ? ເອົາຕາມເນື້ອ ຕາມເນື້ອເລີຍ. ເອົາ ໃຫ້ເອື້ອຍຈັກອັນລູກ ເອົາໃຫ້ໂລດ ເອົາ. ແບ່ງໃຫ້ເອື້ອຍຕຸ້ມຈັກອັນລູກ. ໂອ້ ໃຫ້ສາມພຸ້ນເດ້. ໃຫ້ສາມ ຈັບເອົາ ໃຫ້ສອງກໍໄດ້ລູກ ໃຫ້ສອງກໍໄດ້. ເອົາມາໄວ້ອັນໜຶ່ງ. ເອົາ ໃຫ້ເອື້ອຍກັບອ້າຍຄົນລະອັນ. ເອົາເອື້ອຍຕຸ້ມ. ເອົາແມ່ເອື້ອຍຕຸ້ມ ເອົາອັນນີ້ຂອງເຈົ້າເດີ. ເອົາ ແບ່ງບັ້ງເຂົ້າຫຼາມພີ່ນ້ອງ ແບ່ງໃຫ້ເອື້ອຍຕຸ້ມ. ພ້ອມ ອັນນີ້ພ້ອມພີ່ນ້ອງເອີຍເນາະ. ເອົາໃສ່ນຳກັນເນາະ ນີ້ໃສ່ນຳກັນນີ້. ປາໂທ້ ໂດຍ. ບໍ່ ລາວຍັງເຂົ້າໃຈພາສາບໍ່ຫຼາຍ ດຽວຮຽນເວົ້າພາສາລາວຫຼາຍໆເດີລູກເດີ. ຊຸດນີ້ຫາ ມັນເປັນຊຸດຜູ້ໄທເດ້ນີ້. ແມ່ນ ໆ ຂ້ອຍຄິດວ່າເຂົາເອົາໃຫ້ບໍ່ ເຂົາເອົາໃຫ້ກະໜ້າຈະຊື້ຢູ່ຮ້ານ ແຕ່ວ່າມັນກະ ມັນຕ້ອງສັ່ງຕັດເດ້ຊຸດແບບນີ້ນະ. ຊຸດຊົນເຜົ່າເຂົາເອີ້ນເນາະ. ບໍ່ ຕຸ້ມ ຊຸດເຈົ້າກໍມີບໍ່ແບບນີ້? ບໍ່ມີ. ມັນເປັນຊຸດຜູ້ໄທບໍ່ ຫຼືຊຸດອີ່ຫຍັງວະ ຂ້ອຍງົງຢູ່ນີ້. ໃຜຊື້ໃຫ້ລູກ? ໃຜຊື້ຊຸດໃຫ້? ຜູ້ໃດເປັນຄົນເອົາຊຸດໃຫ້ລູກ ຊື້ໃຫ້? ເນົາເຈິງອອນໄມ ເນົາອອນໄມ ຮະ? ເລື່ອງເນົາຄົນ ເວົ້າພາສາລາວເດີລູກ ເວົ້າພາສາລາວດູ. ໃຜໃຫ້? ບໍ່ຕຸ ຜູ້ໃດເອົາໃຫ້ລາວຊຸດນີ້? ບໍ່ ຮູ້ບໍ່? ໂອ້ ສຸພາບເດີ ພໍ່ກັບແມ່ເອົາໃຫ້ບໍ່ລູກ ຫຼືໃດ? ພໍ່ກັບແມ່ເອົາໃຫ້. ເວົ້າເປັນ ຫາກລາວແບບວ່າເວລາລາວໂດຍນັ້ນ ລາວໂດຍ ໂດຍພາສາເດ້ ອັນ ເບິ່ງ ແຊລາວສະບາຍດີ ລອງສະບາຍດີເບິ່ງດູ ສະບາຍດີ ສະບາຍດີ. ແບບຄ້າຍໆແບບພວກເຂົາເຈົ້າປະກວດນາງງາມແມ່ນບໍ່? ແບບນີ້ແຫຼະມາລະຍາດນີ້ ມືອ່ອນໆ ສະບາຍດີ ແບບມືງໍໆຢູ່. ມີພອນສະຫວັນເດ້ພີ່ນ້ອງ ຂະໜາດລາວບໍ່ໄດ້ຮຽນໜັງສືເດ້. ຄົນບໍ່ໄດ້ຮຽນໜັງສືເດ້ ລາວຍັງຮູ້ຈັກຄວາມ ຮູ້ຈັກເຈົ້າ ຮູ້ຈັກໂດຍ ແລ້ວເວົ້າກັບຜູ້ໃຫຍ່ແບບ ເບິ່ງຊົງນີ້ ເສື້ອເພິ່ນນີ້ກໍເສື້ອຊິດົນແລ້ວ ມັກກະດິ່ງຫຍັງມັນຫຼຸດອອກເດ້. ໂຕນີ້ຫາມັດເອົາໄດ້ນີ້ ໄດ້ນີ້ ໂອ້ ມັດເອົາໂຕນີ້ ນີ້ມັນຂາດແລ້ວ ເພິ່ນມັດເອົາ. ເຈົ້າມີເສື້ອແຂນຍາວບໍ່ລູກ? ເສື້ອແຂນຍາວມີບໍ່? ບໍ່ມີ. ຫຼານມີແຕ່ເສື້ອແຂນສັ້ນບັດນີ້ແຫຼະ. ເດີ ເອົາຕຸ້ມ ນີ້ນ້ອງແບ່ງໃຫ້ກິນ ໃສ່ນຳກັນລູກ. ບໍ່ຢາກບໍ່? ໃສ່ນຳກັນເນາະ. ດັງດີໂດ ດັງບໍ່? ນ້ອງເພິ່ນແບ່ງໃຫ້ພີ່ນ້ອງ ຂະໜົມກັບບັງເຂົ້າຫຼາມ. ຢາກຫຍັງ? ຢາກກິນຫຍັງລູກ? ຊົງເພິ່ນແບ່ງໃຫ້. ດຽວບໍ່ໄດ້ຊື້ມາຝາກ. ຕາແພງເດ້ພີ່ນ້ອງເອີຍ ເພິ່ນຮູ້ຈັກຄວາມແບ່ງປັນໃຫ້ເອື້ອຍ. ຫຍັງກໍໄດ້ບໍ່? ຮະ? ສະບາຍດີ ເອົາຕຸ້ມແດ່ຫັ້ນ. ສະບາຍດີ ເອົາຕຸ້ມມາ. ສະບາຍດີ. ກອດໄດ້ບໍ່? ຄັນຄິດຮອດກໍກອດ ກອດ ເອົາຕຸ້ມນະ ກອດເອື້ອຍຕຸ້ມເດີ ກອດ ກອດເອື້ອຍຕຸ້ມຊິເມືອປະເດ້ລູກ. ກອດໂລດ ກອດໂລດ. ກອດບໍ່ເປັນ ເປັນອາຍ. ນີ້ກອດມານີ້ລູກ ກອດເອື້ອຍມານີ້ ຄິດຮອດນະ ກອດແບບນີ້ ກອດແບບນີ້. ເອົາກອດເອື້ອຍນີ້ເດີ. ເອົາໄປ ເມືອ ເອົາສະບາຍດີ FC ກ່ອນ. ສະບາຍດີ ສະບາຍດີ. ນ້ອງຕຸ້ມສະບາຍດີລູກ ສະບາຍ ດີ ສະບາຍດີເດີນ້ອງຕຸ້ມ ສະບາຍດີ. ໄປເມືອລູກ ເອົາບາຍບາຍກ່ອນ. ເຫັນບໍ່? ມືໜ້າ ມືໜ້າ.